ກາບສະບາຍດີທ່ານຜູ້ຊົມທີ່ເຄົາລົບຮັກໝົດທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຂາຊາໂຍ ຫຼືວ່າອາຂາຍາໂຍໃນເນາະທຸກຄົນ. ກໍມື້ນີ້ກໍເປັນອີກມື້ໜຶ່ງເນາະ ທີ່ໄດ້ມາຊິມາພູດຄຸຍກໍລົມນຳ FC ກໍຄືກັບບັນຫາທີ່ເຮົາພົບພໍ້ພີ່ນ້ອງ. ແມ່ນ ກ່ຽວກັບບັນຫາໃນການເຮັດຢູທູບນີ້ແຫຼະ. ຕາມທີ່ເຮົາໄດ້ເວົ້າໄປໃນຄລິບກ່ອນໆ ທີ່ເຮົາໄດ້ລົງຄລິບວ່າເຮົາໄດ້ຜ່ານກົດຂອງຢູທູບແລ້ວເນາະ ຄື 1000 ຊົ່ວໂມງ ແລ້ວກໍ 1000 ຜູ້ຕິດຕາມພີ່ນ້ອງ. ແມ່ນ ໆ ເຊິ່ງເຮົາໄດ້ຜ່ານມາແລ້ວ ແລ້ວກໍຊິມີ ເຊິ່ງເພື່ອສາມາດເປີດສ້າງລາຍໄດ້ແລ້ວ ແລ້ວກໍເຮົາກໍຮູ້ສຶກດີໃຈຫຼາຍພີ່ນ້ອງໃນສ່ວນນັ້ນ. ແຕ່ພໍມັນສັກພັກ ພໍເຮົາໄດ້ເປີດສ້າງລາຍໄດ້ແລ້ວກໍພໍມາ ແລ້ວກໍເຮົາກໍໄດ້ຂໍ Google AdSense ໄປພີ່ນ້ອງ ແຕ່ເຮົາຜິດວິທີຫຍັງບໍ່ຮູ້ ບໍ່ໄດ້ຂໍ ທີ່ເຮົາບໍ່ໄດ້ຂໍ ເຂົາເຈົ້າປິດການສ້າງລາຍໄດ້. ແມ່ນ ຄືມັນຕິດທີ່ວ່າເຮົາເຮັດໄວ້ແລ້ວກໍເຂົາເຈົ້າປິດການສ້າງລາຍໄດ້ພີ່ນ້ອງ ແລ້ວກໍ ຄືເທື່ອແລ້ວອ້າຍຄູຄິວມາຫາເນາະ ແຊນນູ ແລ້ວກໍໃຫ້ອ້າຍຄູຄິວໄປເບິ່ງໃຫ້ເນາະ ໄປເບິ່ງໃຫ້ ແຕ່ວ່າອ້າຍຄູຄິວໂທມາບອກວ່າ ຊ່ອງຢູທູບຂອງນ້ອງນີ້ ມັນປິດການສ້າງລາຍໄດ້ແລ້ວ ເປີດສ້າງລາຍໄດ້ບໍ່ໄດ້ເນາະ. ແມ່ນ ແລ້ວກໍ ເນາະ ແລ້ວກໍກຸ້ມຄິດນິດໜ້ອຍໜຶ່ງ ແລ້ວກໍໄດ້ໄປພົບໃນຢູທູບພີ່ນ້ອງ ຫຼືວ່າໃນຕິກຕັອກ ທີ່ມີທ່ານໜຶ່ງເນາະ ເຊິ່ງເອີ້ນວ່າເປັນອາຈານປ້ອມ ອາຈານປ້ອມ ເປັນຜູ້ຊ່ຽວຊານ ຜູ້ຊ່ຽວຊານ ທາງດ້ານຢູທູບເນາະ ແລ້ວກໍເຮົາກໍໄດ້ໄປ ຢູທູບລາວ ບໍ່ວ່າຈະເປັນຢູທູບເບີຂອງລາວ ມີຜູ້ຕິດຕາມເປັນແສນຫຼັກແສນຫຼັກລ້ານ ກະໃຫ້ອາຈານປ້ອມເປັນຜູ້ຈັດການໃຫ້ໝົດເນາະ. ກໍເຮົາກໍໄດ້ໄປ ກໍມັນຕ້ອງມີຄ່າໃຊ້ຈ່າຍນະພີ່ນ້ອງ ເພິ່ນເຮັດວຽກກໍມີຄ່າແຮງ ມີຄ່າໃຊ້ຈ່າຍໜ້ອຍໜຶ່ງ ມີຄ່າໃຊ້ຈ່າຍຕ່າງໆນານາ ແລ້ວກໍແນວນັ້ນແຫຼະພີ່ນ້ອງ ລວມໆແລ້ວປະມານ 6,000 ບາດເນາະ 6,000 ບາດ ຈົບກ່ອນທີ່ຈະໄດ້ຮັບເງິນເດືອນ ຈານຈັດການໃຫ້ໝົດເລີຍ ບໍ່ວ່າຈະເປັນ ເລື່ອງ Google AdSense ແລະ ການສ້າງລາຍໄດ້ ຄືອາຈານເພິ່ນຊິຈັດການໃຫ້ໝົດເລີຍພີ່ນ້ອງ. ແຕ່ຕົວທຳອິດເຮົາກໍເຮັດບໍ່ໄດ້ ແລ້ວກໍເຮົາກໍເຮັດບໍ່ໄດ້ ບໍ່ໄດ້ຂໍ ແລ້ວກໍຢຸດທາງຢູທູບ ເພິ່ນ ດຽວຊິໃຫ້ເບິ່ງ ເພິ່ນປິດການສ້າງລາຍໄດ້ພີ່ນ້ອງ. ແມ່ນ ແມ່ນທຸກຄົນ ຈະມາໃຫ້ຜູ້ທີ່ ຜູ້ມີຄວາມສາມາດດ້ານນີ້ໄດ້ເບິ່ງກັນເນາະ. ບໍ່ເຫັນ ໂອ້ ຈັ່ງໃດບໍ່ເຫັນ. ນີ້ທຸກຄົນ ຄືເດືອນນີ້ນີ້ເດືອນ 33 ໂດລານີ້ ເດືອນ 9 ເນາະທຸກຄົນ. ແມ່ນ ແລ້ວກໍນີ້ເດືອນ 12 ແລ້ວພີ່ນ້ອງ ເດືອນ 10 ນີ້ 26 ໂດລາ ຕັ້ງແຕ່ເດືອນ 11 ແລ້ວທຸກຄົນ ແຕ່ວ່າເຮົາບໍ່ໄດ້ເບິ່ງເນາະທຸກຄົນ ເຮົາບໍ່ໄດ້ເບິ່ງ ແລ້ວກໍອີກຢ່າງກໍເຮົາບໍ່ຮູ້ ແບບບໍ່ຮູ້ແນວເຮັດເນາະທຸກຄົນ. ແມ່ນ ບໍ່ຮູ້ວິທີການເຮັດ. ແມ່ນ ແລ້ວກໍ ພີ່ນ້ອງ ຄືເຮົາກໍບໍ່ໄດ້ເບິ່ງການເງິນເດ້ທຸກຄົນ ປະມານເດືອນ 11 ນີ້. ແມ່ນ ບໍ່ໄດ້ເບິ່ງເງິນ. ພໍດີອ້າຍຄູຄິວມາໃຫ້ຄລິບເຮືອນແຊນນູເນາະ ແລ້ວກໍຝາກໃຫ້ອ້າຍຄູຄິວໄປເຂົ້າຢູ່ຄອມເນາະທຸກຄົນ. ແລ້ວກໍ ແມ່ນ ເຮົາຄິດວ່າເງິນມັນບໍ່ເພີ່ມພີ່ນ້ອງ ມັນແປກໆເລີຍ ໃຫ້ອ້າຍຄູຄິວເພິ່ນໄປເບິ່ງ ຂໍໃຫ້ອ້າຍເພິ່ນໄປເບິ່ງ ແຕ່ວ່າອ້າຍເພິ່ນໄດ້ບອກວ່າ ຢູທູບຂອງຈູໂນຖືກປິດການສ້າງລາຍໄດ້. ນີ້ເບິ່ງ ເງິນນີ້ບໍ່ອອກມາຫຍັງເລີຍທຸກຄົນ ຂໍ້ມູນກໍບໍ່ອອກມາຫຍັງເລີຍ. ສ່ວນນີ້ນີ້ໃຫ້ອາຈານປອງແກ້ໄຂຢູ່ເນາະທຸກຄົນ. ແມ່ນ ໃຫ້ເພິ່ນແກ້ໄຂຢູ່ ແຕ່ວ່າ ແມ່ນ ເງິນກໍປະມານ ກໍໄດ້ໃຊ້ໄປສ່ວນໜຶ່ງຫັ້ນແຫຼະພີ່ນ້ອງ ໃຊ້ແບບເທົ່າທີ່ມີຫັ້ນແຫຼະ ກໍບໍ່ໄດ້ໃຊ້ໝົດ ເພາະວ່າເຮົາເອງກໍບໍ່ມີເນາະ ເປັນນັກຮອກນັກຮຽນເດ້ ກໍໃຊ້ໄປປະມານເທົ່າໃດບໍ່ຮູ້ແຫຼະ 3,000 3,000 ບາດ ເຄິ່ງໜຶ່ງເນາະພີ່ນ້ອງ ກໍໄດ້ໃຊ້ເງິນເກັບ ແລ້ວກໍໄດ້ຂໍນຳພໍ່ແມ່ນິດໆໜ້ອຍໆເນາະ ເພື່ອຊິມາເຮັດໃຫ້ ເຮັດ ຫຼືວ່າແກ້ໄຂຂໍ້ບົກຜ່ອງໃນຂໍ້ນີ້ເນາະ. ເຊິ່ງເຮົາເອງກໍບໍ່ໄດ້ໂທດໃຜພີ່ນ້ອງ ເປັນຄວາມຜິດຂອງເຂົາເຈົ້າເອງເນາະ ຂອງພວກເຮົາເອງ ແມ່ນ ທີ່ບໍ່ໄດ້ສັງເກດ ແລ້ວກໍບໍ່ຮູ້ ກໍບໍ່ຮູ້ວິທີການເຮັດພີ່ນ້ອງ. ແມ່ນ ນັ້ນແຫຼະ ເຮົາກໍເປັນຜູ້ແບບວ່າຍັງມືໃໝ່ພີ່ນ້ອງ ຍັງມືໃໝ່ ບໍ່ຮູ້ວິທີການຫຍັງເທື່ອ. ແມ່ນໆ ເພາະວ່າອ້າຍຄູຄິວກະວ່າແກ້ໄຂບໍ່ໄດ້ເນາະທຸກຄົນ ມັນກະແກ້ໄຂກະຍາກທຸກຄົນ ແລ້ວກະ ຢູ່ລາວກໍມີຜູ້ຊ່ຽວຊານ ຄືອາຈານປອດເນາະທຸກຄົນ ເປັນຜູ້ຈັດການຊ່ອງຢູທູບ ແລ້ວກໍຈົນກວ່າຈະໄດ້ຮັບເງິນເດືອນເນາະ ກະຝາກໃຫ້ອາຈານປອດຈັດການໃຫ້ເລີຍທຸກຄົນ ແມ່ນ ຈົນກວ່າຈະໄດ້ຮັບເງິນເດືອນເນາະ ກະມັນກະໃຊ້ເວລາ 3-4 ເດືອນເນາະທຸກຄົນ. ແມ່ນ ຖືວ່າດົນເຕີບເນາະ ເຊິ່ງເຮົາໃນໄລຍະນີ້ຄືເຮົາຊິບໍ່ມີລາຍໄດ້ ບໍ່ມີຫຍັງເລີຍທຸກຄົນ ມີແຕ່ເຮົາຖ່າຍຄລິບ ບໍ່ສາມາດມີການເປີດສ້າງລາຍໄດ້ ບໍ່ມີລາຍໄດ້ຈາກການຖ່າຍຊ່ອງຢູທູບເລີຍ. ມີແຕ່ວ່າເຮົາກະຊິຖ່າຍຄລິບເລື້ອຍໆໄດ້ທຸກຄົນ ແມ່ນ ເພື່ອວ່າ ເພື່ອໃຫ້ FC ໄດ້ເບິ່ງໄດ້ຊົມກັນທຸກຄົນ. ບໍ່ໃຫ້ຫາຍຄິດຮອດເນາະ ແມ່ນໆ ບໍ່ໃຫ້ຄິດຮອດ. ກໍມື້ນີ້ກ້ອງອາດຊິມົວໆໜ້ອຍໜຶ່ງພີ່ນ້ອງ ເພາະວ່າເຮົາຖ່າຍຢູ່ໃນຫ້ອງເນາະ ເພາະວ່າດ້ານນອກມັນມີສຽງລົບກວນ ຢ້ານ FC ບໍ່ໄດ້ຍິນ. ກັບມື້ນີ້ນີ້ແດດບໍ່ອອກທຸກຄົນ. ແມ່ນ ແດດບໍ່ອອກ ໃກ້ຊິຮອດລະດູໜາວແລ້ວ ແມ່ນ ຝົນມາ ຟ້າມັນຈະຄຶ້ມໆ ແລ້ວກໍມີໝອກ ມີນ້ຳໝອກລົງພີ່ນ້ອງ ມີນ້ຳໝອກລົງຫຼາຍ. ຕອນນີ້ກໍ 11 ໂມງແລ້ວ ຕອນນີ້ຍັງໜາວຢູ່ເດ້ພີ່ນ້ອງ. ຄືຕາມທີ່ອັນຕາກັບເປແຊໄປວຽງຈັນມາ ຄື 5-6 ໂມງນີ້ກໍແດດຂຶ້ນຮ້ອນໆແລ້ວ ແຕ່ວ່າຢູ່ນີ້ຄື 11-12 ໂມງຍັງມີໝອກລົງໜາວໆ ແມ່ນ ຢູ່ພີ່ນ້ອງ. ກໍຖືວ່າບັນຍາກາດກໍແຕກຕ່າງກັນຄົນລະຂົ້ວເນາະ. ດຽວນີ້ກະຜູ້ຕິດຕາມນີ້ໃກ້ໆຈະຮອດ 4,000 ຊັບແລ້ວທຸກຄົນ. ແມ່ນ ແຕ່ວ່າຄືເຮົາບໍ່ມີລາຍໄດ້ເດ້ພີ່ນ້ອງ ເພາະວ່າຖືກປິດກັ້ນຮຽບຮ້ອຍແລ້ວພີ່ນ້ອງ ຈົນກວ່າອາຈານປ້ອມເພິ່ນຊິແກ້ໄຂໃຫ້. ຕອນນີ້ຄືບໍ່ມີລາຍໄດ້ ບໍ່ສາມາດເປີດສ້າງລາຍໄດ້ຈາກຢູທູບຫຍັງເລີຍພີ່ນ້ອງ. ມີແຕ່ວ່າຊິຖ່າຍຄລິບລົງເລື້ອຍໆ ເພື່ອໃຫ້ FC ທຸກຄົນໄດ້ຕິດຕາມຮັບຊົມເນາະພີ່ນ້ອງ. ບໍ່ໃຫ້ FC ຫາຍໄປໃສເນາະ. ແມ່ນ ກໍຢາກໃຫ້ຂໍກຳລັງໃຈຈາກ FC ເນາະ ຝາກຊ່ວຍແຊ ຊ່ວຍຕິດຕາມ ໃຜທີ່ເຂົ້າມາເບິ່ງກໍຢາກຊິຂໍໃຫ້ຊ່ວຍຕິດຕາມເນາະ. ແລ້ວກໍໃຜທີ່ຮູ້ກໍສາມາດແນະນຳມາໄດ້ວ່າຕ້ອງເຮັດແນວໃດແນວໃດພີ່ນ້ອງ. ນີ້ທຸກຄົນ ດຽວໃຫ້ເບິ່ງເນາະທຸກຄົນ ນີ້ ຜູ້ຕິດຕາມນີ້ຢູ່ທີ່ 3,664 ຄົນເນາະທຸກຄົນ. ໂອ້ ຍ້ອນດູກໍຕົກຫຼາຍທຸກຄົນ. ແມ່ນ ກໍຊິຂໍໃຫ້ທ່ານຜູ້ຊົມທຸກຄົນທີ່ກຳລັງຕິດຕາມຮັບຊົມ ກໍຢາກຊິຂໍໃຫ້ຊ່ວຍແຊ ແລ້ວກໍຊ່ວຍຕິດຕາມເນາະ ເພື່ອເປັນກຳລັງໃຈຕໍ່ໆໄປໃນການທຳຄລິບຂອງພວກເຮົາເນາະ. ແມ່ນ ເພາະວ່າຊ່ວງນີ້ເອງກໍເປັນຊ່ວງທີ່ເຮົາຄິດວ່າເປັນຊ່ວງທີ່ຫຍຸ້ງຍາກເນາະ. ແມ່ນ ກຳລັງດີໃຈ ແຕ່ວ່າມາເຈີກັບບັນຫາແນວນີ້ກໍຂໍຕົກໜ້ອຍໜຶ່ງພີ່ນ້ອງ. ຖືວ່າຊ່ອງຢູທູບຂອງເຮົານີ້ມັນປິດການສ້າງລາຍໄດ້ ແຕ່ວ່າເຮົາກະບໍ່ຍອມຖອຍເນາະທຸກຄົນ. ແມ່ນ ເຮັດຄລິບເລື້ອຍໆໄປເນາະ. ແມ່ນ ກໍຖືວ່າຂອບໃຈ FC ທຸກຄົນເນາະ ທີ່ຄອຍຕິດຕາມຮັບຊົມລາຍການຕະຫຼອດເນາະ. ແມ່ນໆ ທີ່ຄອຍເປັນກຳລັງໃຈມາຕະຫຼອດ ກໍຄືຂອບພະຄຸນຫຼາຍໆ ທ່ານເນາະ ຂອບພະຄຸນຫຼາຍໆທຸກທ່ານ ແລ້ວກໍໃຫ້ທຸກທ່ານຊ່ວຍເປັນກຳລັງໃຈແບບນີ້ຕະຫຼອດໄປເນາະ ບໍ່ຢາກໃຫ້ຖິ້ມທ່ານ ຖິ້ມປະໄປໃສເນາະ ຄອຍເປັນກຳລັງໃຈໃຫ້ກັບເດັກນ້ອຍເດັກດອຍທັງສອງຄົນນີ້ຕະຫຼອດໄປພີ່ນ້ອງ. ໂອເຄທຸກຄົນ ສຳລັບຄລິບນີ້ກໍຊິມີປະມານນີ້ທຸກຄົນ. ແມ່ນ ເປັນມາເວົ້າວ່າແນວນີ້ບັນຫາທີ່ພົບພໍ້ເນາະ. ແມ່ນໆ ວ່າເປັນແນວໃດພີ່ນ້ອງ. ເຮົາກໍບໍ່ຮູ້ວ່າມັນແບບຕັ້ງແຕ່ເດືອນ 11 ຈົນເຖິງເດືອນ 12 ທຸກຄົນ. ເດືອນ 9 ເດືອນ 10 ນີ້ໄດ້ຢູ່ລາຍຮັບນີ້ ແຕ່ວ່າບໍ່ໄດ້ ເງິນນີ້ບໍ່ໄດ້ຖອນເອົາເດີທຸກຄົນ. ແມ່ນ ບໍ່ໄດ້ຖອນ ສະສົມ ສະສົມໄວ້ ບໍ່ໄດ້ຖອນເທື່ອ ແລ້ວກໍພໍມາເຈີກໍຢູທູບເພິ່ນກໍປິດສ້າງລາຍໄດ້ຮຽບຮ້ອຍ. ແມ່ນໆ ກໍໃຜທີ່ຮູ້ກໍສາມາດຊ່ວຍແນະນຳມາໄດ້ ແລ້ວກໍຝາກຊ່ວຍກົດແຊ ກົດຕິດຕາມເນາະພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຂອບໃຈທີ່ທຸກທ່ານຮັບຊົມຄລິບນີ້ຈົນຈົບເນາະ. ແມ່ນ ຂໍໃຫ້ທຸກທ່ານຈົ່ງຢູ່ດີມີສຸກ ສຸຂະພາບແຂງແຮງເນາະ ໃກ້ຊິເຂົ້າລະດູໜາວແລ້ວ ຮັກສາສຸຂະພາບແດ່ເດີພີ່ນ້ອງ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ເນາະ. ຂອບໃຈທຸກທ່ານທີ່ຮັບຊົມຈົນຈົບ. ສະບາຍດີ. ສະບາຍດີ.